ຫຼັງຈາກອັນໄດ້ໂຄງການເຂົ້າມາບ້ານອັນກິ້ວຜາຂອງພວກເຮົາເນາະ ໄດ້ຮັບຂໍ້ມູນທີ່ວ່າອັນບົດບາດຍິງຊາຍເນາະ ການຊ່ວຍເຫຼືອວຽກແມ່ຍິງຢູ່ບ້ານ ຕົວຢ່າງແມ່ຍິງລູກອ່ອນ ແມ່ຍິງຖືພາເນາະ ແລ້ວກະວຽກທີ່ດິນ ການນຳໃຊ້ທີ່ດິນ ກະການເຮັດສັນຍາການເຊົ່າດິນ ຫຼືວ່າການເຮັດສິນຄ້າຕ່າງໆ. ນີ້ໃນນາມຂ້າພະເຈົ້າເປັນອັນອາສາສະໝັກບ້ານ ແລະ ສະຫະພັນແມ່ຍິງບ້ານເນາະ ໄດ້ອັນແນະນຳວິທີອັນທີ່ວ່າ ຕົວຢ່າງວ່າອັນດິນທີ່ວ່າພໍ່ແມ່ ເປັນພໍ່ແມ່ອັນພໍ່ປູ່ແມ່ຍ່າເນາະ ທີ່ວ່າເອົາ ຕົວຢ່າງທີ່ວ່າເອົາດິນຕອນໜຶ່ງໃຫ້ອັນຜູ້ເປັນຜົວເນາະ ໃນຕົວຢ່າງທີ່ວ່າມີອັນພະນັກງານເຂົາເຈົ້າມາເຮັດໃບຕາດິນນີ້ ອັນຈະໃສ່ຊື່ໃຜ ໃນນັ້ນໄດ້ແນະນຳໃຫ້ອັນທ້າວກໍວ່າ ຖ້າວ່າເປັນອັນດິນຂອງວ່າພໍ່ແມ່ເອົາໃຫ້ນີ້ ຖ້າວ່າຜົວນີ້ພໍໃຈໃສ່ຊື່ເມຍກໍໃສ່ນຳກັນ, ຄັນວ່າຜົວອັນບໍ່ພ້ອມໃສ່ຊື່ເມຍກໍໃສ່ແຕ່ຊື່ຜົວ. ນີ້ເປັນອັນຂອງພໍ່ແມ່ເອົາໃຫ້ເນາະ. ອັນເຫັນວ່າໂຄງການເຂົ້າມານີ້ ອັນບ້ານເຮົາມີການປ່ຽນແປງເນາະ ເພາະວ່າດິນທີ່ວ່າອັນຜົວເມຍເຮົາສ້າງມາໄດ້ເນາະ ເວລາທີ່ວ່າມີພະນັກງານມາອອກໃບຕາດິນໃຫ້ກໍໃສ່ຊື່ຜົວຊື່ເມຍ. ຖ້າວ່າເປັນຊັບເດີມທີ່ວ່າພໍ່ແມ່ທາງຝ່າຍເມຍໃຫ້ກໍອອກຊື່ເມຍເນາະ. ກໍມີການປ່ຽນແປງທີ່ວ່າໄດ້ເປັນອັນອາສາສະໝັກບ້ານເນາະ. ຫຼັງຈາກທີ່ວ່າໄປຝຶກມາ ແລ້ວກໍໄດ້ມາອັນເຜີຍແຜ່ຂໍ້ມູນທີ່ວ່າຕົວເອງໄດ້ໄປຝຶກມາເນາະ ເອົາບົດຮຽນຕ່າງໆທີ່ມາຝຶກໃຫ້ພໍ່ແມ່ປະຊາຊົນຢູ່ບ້ານເຮົາເນາະ. ເຫັນວ່າເອື້ອຍນ້ອງແມ່ຍິງເຮົາເຂົ້າຮ່ວມຫຼາຍຂຶ້ນກວ່າເກົ່າ. ໃນນັ້ນເວລາທີ່ວ່າເຮົາເຜີຍແຜ່ເອກະສານຕ່າງໆໄປເປັນພາສາລາວເນາະ ເພາະວ່າບ້ານເຮົາກໍເປັນບ້ານຊົນເຜົ່າມົ້ງ ແລ້ວກໍມີບ້ານຊົນເຜົ່າຂະມຸຢູ່ນຳກັນ ອາດຈະໄດ້ໃຊ້ເວລາ ເພາະວ່າອັນເຮົາໄດ້ອ່ານເປັນພາສາລາວອອກໄປແລ້ວ ເຮົາຍັງໄດ້ກັບມາອະທິບາຍເປັນພາສາມົ້ງ ແລ້ວກໍພາສາຂະມຸອີກ ເພື່ອໃຫ້ພໍ່ແມ່ປະຊາຊົນຜູ້ທີ່ວ່າບໍ່ຮູ້ພາສາ ແລ້ວກໍບໍ່ຮູ້ໜັງສື ເພິ່ນໄດ້ຮັບຮູ້ນຳ ເພື່ອເປັນອັນສິ່ງທີ່ວ່າໜ້າສົນໃຈໃຫ້ເຂົາເຈົ້າມາຮ່ວມເຮົາຫຼາຍໆຂຶ້ນ ໃນການເຜີຍແຜ່ຄວາມຮູ້ ຫຼືວ່າມີຈັດຄວາມຮູ້ຕ່າງໆເນາະ ທີ່ວ່າເວລາເຮົາໄປຝຶກອົບຮົມມານີ້ ອັນຖ້າວ່າມີອັນເຄື່ອງສາຍບໍ ເປັນວິດີໂອບໍ ອາດຈະເຮັດໃຫ້ອັນປະຊາຊົນຫັ້ນມາເຂົ້າຮ່ວມຫຼາຍ ເພາະວ່າມີຮູບພາບ ແລ້ວກໍເບິ່ງຕາມຮູບພາບ ແລ້ວກໍອັນບາງບ່ອນທີ່ວ່າປະຊາຊົນບໍ່ເຂົ້າໃຈ ອັນອາສາສະໝັກເຮົາສາມາດອັນອະທິບາຍເສີມ ຫຼືວ່າເພີ່ມເປັນພາສາຊົນເຜົ່າ ຫຼືວ່າອະທິບາຍເພີ່ມໃຫ້ອັນປະຊາຊົນ ຫຼືວ່າຜູ້ເຂົ້າຮ່ວມຫັ້ນ ອັນເຂົ້າໃຈ ແລ້ວກໍຢາກມາເຂົ້າຮ່ວມໃນຄັ້ງຕໍ່ໄປເນາະ.